ມື້ນີ້ມາເລາະບຸນມື້ສຸດທ້າຍ. ຫາເລາະບຸນມື້ສຸດທ້າຍກັບມື້ນີ້ ບຸນພະບາດນາໂດມື້ສຸດທ້າຍ. ໃຜເຫັນກະທັກແດ່ເດີ. ມາຫາເຂົ້າວົງແດ່ມື້ນີ້ມື້ສຸດທ້າຍ. ຊິພາທຸກຄົນໄປຫາວຽນທຽນກ່ອນເນາະ. ນັດໝູ່ໄວ້ວ່າຊິມາເຂົ້າວົງດົນຕີ. ດຽວໄປວຽນທຽນມາຈັ່ງມາເຂົ້າວົງດົນຕີເນາະ. ນັດໝູ່ໄວ້ ບໍ່ຮູ້ວ່າໝູ່ຊິມາຫຼືບໍ່. ດຽວເລາະຫາໝູ່ກ່ອນເນາະ. ຖ້າບໍ່ມີໝູ່ເຮົາກໍຄືຊິໄດ້ວຽນທຽນຜູ້ດຽວແຫຼະປີນີ້. ປີນີ້ບໍ່ມີຄູ່ນຳເຂົາ ວຽນທຽນຜູ້ດຽວ ມາເລາະບຸນຜູ້ດຽວ. ດຽວມາຫາເອົາຄູ່ມື້ໜ້າເນາະ ບໍ່ຮູ້ຊິມີຫຼືບໍ່. ເສື້ອເດັກນ້ອຍລາຄາຖືກ ແຟຊັນລາຄາຖືກ ເສື້ອຍືດໂຕໜຶ່ງ 38,000 ກີບ ເສື້ອຍືດໂຕໜຶ່ງ 38,000 ກີບ ສາມໂຕ 100,000 ກີບ ສາມໂຕ 100,000 ກີບ. ຄົນຫຼາຍນີ້ເນາະ. ໃຫ້ໄປເບິ່ງບ່ອນຄົວເນາະ ຄົນຫຼາຍ. ຄົນຫຼາຍແຮງເນາະ. ຄົນຫຼາຍແຮງເນາະ. ບໍ່ຮູ້ຊິທັນຫຼືບໍ່ນະ ຊິພາໄປວຽນທຽນເນາະ. ເພິ່ນໜ້າຈະຍັງບໍ່ທັນວຽນນະ. ໄປຫາວຽນທຽນກ່ອນ. ປີນີ້ບໍ່ມີຄູ່ນຳເຂົາ ແຕ່ວ່າໄປວຽນຜູ້ດຽວ. ຫາວຽນທຽນກັນນະ. ໂອ້ ເພິ່ນວຽນແລ້ວບໍ່? ຂາຍໝາກແຕງ ເພິ່ນຂາຍໝາກແຕງ. ເປັນພະອົງໃຫຍ່ ພະອົງໃຫຍ່ນະ. ດຽວໄປຫາເບິ່ງວ່າເພິ່ນວຽນທຽນເນາະ. ບ້ານປາກສະພານ ເມືອງນະຄອນຫຼວງເນາະ ພ້ອມດ້ວຍຄອບຄົວ 50,000 ກີບ. ໜ້າຈະຍັງຢູ່ເນາະ ເພາະວ່າເພິ່ນເຫັນເຂົາເຈົ້າຖືອັນທຽນຖ້າຢູ່. ຊື່ຈັກ ທ່ານຢາກຖາມ ອີ່ພໍ່ກອນ ບ້ານໂນນສະຫວ່າງເຮົາ ພ້ອມດ້ວຍຄອບຄົວ 100,000 ກີບ 100,000 ກີບ. ອີ່ພໍ່ກອນເຮົາ ພໍ່ນີ້ຊື່ຫຍັງເນາະ? ວຽງທອງບ້ານໃດ? ບ້ານນາໜອງຍາວ ແຄມກັບບ້ານເລິງນົກທານີ້ແຫຼະເນາະ. ແຄມກັບບ້ານໜອງສະໂນ ພ້ອມດ້ວຍຄອບຄົວ 50,000 ກີບ. ຂໍອະນຸໂມທະນານຳກຸສົນ ມາຢືນຖ້າ ດຽວຖ້າເພິ່ນວຽນທຽນເນາະ. ເສຍປອນນີ້ ເຮົາມາວຽນຜູ້ດຽວບັດນີ້ ໝູ່ກໍບໍ່ທັນມາເນາະ. ເສຍໃຫຍ່ໃຈດີເພິ່ນ. ດຽວມາວຽນທຽນກ່ອນ ເຮົາຈັ່ງຊິໄປເຂົ້າວົງເນາະ. ດຽວເບິ່ງບັນຍາກາດໃນການວຽນທຽນນຳກັນ.